ພິ່ນມີແຕ່ວ່າໄປຂີ້ພໍ້ເຫັດ ອັນນີ້ໄປຂຸດກະປູ ໄປເຈີລະເບີດ. ເຫດການນີ້ຄືວ່າເກີດຂຶ້ນໃນວັນທີ 20 ພະຈິກ 2025 ນີ້ ແມ່ນເພິ່ນຫາກະອອກມາລາຍງານໃຫ້ຟັງເນາະ ຢູ່ທີ່ເມືອງບົວລະພາຂອງແຂວງຄຳມ່ວນ ທີ່ວ່າມີເດັກນ້ອຍຫ້າຄົນ ທີ່ວ່າໄດ້ໄປຂຸດກະປູຢູ່ແຖວທົ່ງແຖວນາເນາະ ສຸດທ້າຍໄປເຈີລະເບີດ ໄປເຈີກ້ອນລະເບີດ ແລະ ດ້ວຍຄວາມໄຮ້ວຽງສາຂອງເດັກນ້ອຍນີ້ ເພິ່ນບໍ່ຮູ້ ກໍເລີຍວ່າພາກັນໄປສູນໄປບາຍ ສຸດທ້າຍມັນແຕກໃສ່ ເຮັດໃຫ້ບາດເຈັບໝົດຫ້າຄົນ ມີສີ່ຄົນທີ່ວ່າໄດ້ຮັບບາດເຈັບສາຫັດ ແລະ ລະເບີດໂຕນີ້ທີ່ວ່າເດັກນ້ອຍກຸ່ມຫ້າຄົນນະ ທີ່ວ່າໄປເຈີເປັນລະເບີດທີ່ວ່າ BLU-26 ເປັນລະເບີດທີ່ວ່າຮຸນແຮງເນາະ ຖືວ່າເປັນຮຸນແຮງເຕີບ ຕັ້ງແຕ່ສົງຄາມ ມັນເປັນລະເບີດທີ່ວ່າຕົກເຮ່ຍຕັ້ງແຕ່ສົງຄາມ ທີ່ວ່າເພິ່ນຍັງເກັບກູ້ບໍ່ໝົດ. ເຫດການລະເບີດໂຕນີ້ກໍບໍ່ໄດ້ເກີດຄັ້ງດຽວ ເກີດຢູ່ປະມານ 11 ຄັ້ງໃນປີ 2025 ທີ່ເພິ່ນໄດ້ເອົາສະຖິຕິອອກມາ ແລະ ເຮັດໃຫ້ມີຜູ້ບາດເຈັບນີ້ແມ່ນ 16 ຄົນ ແລະ ເສຍຊີວິດຫ້າຄົນຈາກເຫດລະເບີດຄ້າຍໆກັນແບບນີ້ແຫຼະ. ແລະ ບັດນີ້ລະເບີດໂຕນີ້ຫາ ມັນຕັ້ງແຕ່ລະເບີດສົງຄາມເນາະທ່ານຜູ້ຊົມເນາະ ຢູ່ປະມານ 270 ປາຍລ້ານລູກພຸ້ນນະທ່ານຜູ້ຊົມ ທີ່ວ່າເຂົາຖິ້ມມາແຕ່ກີ້ ແຕ່ເຂົາຕີເສິກຕີເສືອກັນເນາະ. ແລະ ຕອນນີ້ແມ່ນໂຕທີ່ຍັງບໍ່ທັນໄດ້ເກັບກູ້ນີ້ຢູ່ປະມານ 30% ກໍຄືວ່າຍັງ 80 ປາຍລ້ານໜ່ວຍເນາະ ທີ່ວ່າຍັງບໍ່ແຕກ ທີ່ວ່າເພິ່ນຍັງເກັບກູ້ຢູ່ເນາະ. ເພິ່ນກໍມີຕັ້ງອົງກອນໃນການເກັບກູ້ ມັນກໍຫຼາຍພຸ້ນເນາະ ກໍຕ້ອງຄ່ອຍໆເກັບໆໄປນີ້ນະ. ແລະ ບັດນີ້ທາງໜ່ວຍຄຸ້ມຄອງຂອງອັນກ່ຽວກັບການເກັບກູ້ລະເບີດ ເພິ່ນກໍຢາກໃຫ້ທາງພີ່ນ້ອງປະຊາຊົນເຮົາ ຫຼືວ່າພົບໃນກໍລະນີທີ່ວ່າພົບລູກລະເບີດແນວນີ້ ບໍ່ໃຫ້ໄປຈັບໄປບາຍ ມັນຕ້ອງໄດ້ໂທແຈ້ງອັນທາງໜ່ວຍງານກ່ຽວຂ້ອງ ຫຼືວ່າລາຍງານທາງໜ່ວຍງານທີ່ກ່ຽວຂ້ອງໃຫ້ເພິ່ນມາກວດສອບ ແລ້ວກໍມາເກັບກູ້ເນາະ ບໍ່ໃຫ້ໄປບາຍແບບນີ້ ອາດຈະເກີດເຫດການແບບນີ້ອີກເນາະ.